ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບສະຖານະການຄວາມຕຶງຄຽດລະຫວ່າງຣັດເຊຍກັບຢູເຄຣນ ໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນອີກເທື່ອໜຶ່ງ. ເບິ່ງໄປແລ້ວມາຮອດມື້ນີ້ ຣັດເຊຍແຂງແຮງດີບໍ່ມີແຜ່ວ ຈາກກະແສຂ່າວທີ່ຊາດຕາເວັນຕົກປ່ອຍຂ່າວ ແລະ ເກທັບຣັດເຊຍມາໂດຍຕະຫຼອດວ່າ ຣັດເຊຍນັ້ນກຳລັງໝົດກຳລັງແລ້ວ, ບໍ່ວ່າຈະເປັນທາງດ້ານອາວຸດຍຸດໂທປະກອນ ກໍຄືກຳລັງພົນ, ອາວຸດຣັດເຊຍໃກ້ໝົດສະຕັອກແລ້ວ ແລະ ໝິ່ນປະໝາດດ້ອຍຄ່າປະເທດຣັດເຊຍໃນຮູບແບບຕ່າງໆນານາ. ນອກຈາກການເກທັບຣັດເຊຍໃນດ້ານລົບແລ້ວ, ພວກເຂົາໂດຍສະເພາະແມ່ນຊາດໃນ EU ນັ້ນ ກໍຍັງໄດ້ສຸມຫົວກັນກັ່ນແກ້ງ ແລະ ຕໍ່ຕ້ານຣັດເຊຍໃນຮູບແບບຕ່າງໆ, ບໍ່ວ່າຈະເປັນການຂວ້ຳບາດຣັດເຊຍເກືອບຮອດ 20 ຄັ້ງແລ້ວ ຫຼື ການອາຍັດຊັບສິນຂອງຣັດເຊຍ, ການໃຫ້ການສະໜັບສະໜູນຢູເຄຣນຕໍ່ສູ້ກັບຣັດເຊຍດ້ວຍອາວຸດ, ກຳລັງພົນ ແລະ ງົບປະມານ. ແຕ່ເບິ່ງຄືວ່າການຂວ້ຳບາດ, ການກະທຳທຸກຢ່າງຂອງພວກເຂົາເພື່ອຕໍ່ຕ້ານຣັດເຊຍນັ້ນ ຄົງຈະບໍ່ໄດ້ຜົນຊະແລ້ວ, ເພາະເວລານີ້ນອກຈາກຣັດເຊຍຈະບໍ່ລົ້ມແລ້ວ, ຣັດເຊຍກັບມີພະລັງ ແລະ ປະສົບການໃນການຕໍ່ສູ້ຫຼາຍຂຶ້ນກວ່າເດີມ, ບໍ່ວ່າຈະເປັນຄວາມເຂັ້ມແຂງທາງດ້ານການເມືອງ, ເສດຖະກິດ ແລະ ການທະຫານ. ໃນທາງກັບກັນ ກັບເຮັດໃຫ້ເສດຖະກິດຂອງຊາດຕາເວັນຕົກເຫຼົ່ານີ້ຕົກຕ່ຳລົງ ແລະ ດິ່ງລົງເຫວ. ປະຊາຊົນຂອງບັນດາປະເທດເຫຼົ່ານີ້ໄດ້ພາກັນອອກມາປະທ້ວງໃນແຕ່ລະມື້ແຕ່ລະວັນນັ້ນ ນັບມື້ນັບຫຼາຍຂຶ້ນ, ເນື່ອງຈາກພວກເຂົາໄດ້ຮັບຜົນກະທົບຈາກການຂວ້ຳບາດຣັດເຊຍຂອງລັດຖະບານຕົນເອງ, ໂດຍສະເພາະແມ່ນພາກພະລັງງານເປັນຕົ້ນ. ຈົນເຮັດໃຫ້ທຸກຢ່າງພາຍໃນປະເທດຂອງພວກເຂົານັ້ນລາຄາສູງຂຶ້ນເປັນເງົາຕາມໂຕ. ສ່ວນວ່າຣັດເຊຍນັ້ນ ລ່າສຸດກໍໄດ້ສະແດງໃຫ້ໂລກເຫັນວ່າ ໃນທ່າມກາງມາດຕະການຂວ້ຳບາດຂອງຊາດຕາເວັນຕົກທີ່ກຳລັງເຮັດຕໍ່ຣັດເຊຍນັ້ນ, ຣັດເຊຍເອງຍັງສາມາດຢູ່ໄດ້ແບບສະບາຍໆ, ບໍ່ໄດ້ເດືອດຮ້ອນຫຍັງທັງສິ້ນ, ບໍ່ວ່າຈະເປັນດ້ານການເມືອງ, ຄວາມສະຫງົບສຸກ ແລະ ຄວາມມີສະຖຽນລະພາບໃນດ້ານຕ່າງໆ ແມ່ນຍັງຄົງປົກກະຕິເໝືອນເດີມ. ດ້ານເສດຖະກິດນັ້ນກໍມີການຂະຫຍາຍໂຕຢ່າງຕໍ່ເນື່ອງ ແລະ ມີຕົວເລກອັດຕາການຂະຫຍາຍຕົວສູງເຖິງ 4%. ສ່ວນວ່າດ້ານການທະຫານນັ້ນຍິ່ງມີຄວາມກ້າວໜ້າ ແລະ ທັນສະໄໝຫຼາຍຂຶ້ນກວ່າເກົ່າ. ເວລານີ້ຣັດເຊຍໄດ້ລາຍງານໃຫ້ຮູ້ວ່າ ບັນດາບໍລິສັດຜະລິດເຄື່ອງບິນສູ້ຮົບຂອງຣັດເຊຍນັ້ນ ກຳລັງຂຸ້ນຂ້ຽວຜະລິດ Tu-160 ຂະໜາດໃຫຍ່, ເຊິ່ງມີຕົວເລກທີ່ສະແດງໃຫ້ພວກເຮົາເຫັນສູງເຖິງ 100 ລຳ. Tu-160 ເປັນເຄື່ອງບິນຖິ້ມລະເບີດທາງຍຸດທະສາດຂອງຣັດເຊຍທີ່ມີຄວາມລ້ຳໜ້າ ແລະ ທັນສະໄໝເກືອບວ່າໃນທຸກໆດ້ານກ່ຽວກັບເຕັກໂນໂລຊີທາງດ້ານການທະຫານນັ້ນ. ການຜະລິດເຄື່ອງບິນຖິ້ມລະເບີດທາງຍຸດທະສາດຂອງຣັດເຊຍໃນຄັ້ງນີ້ ມາພ້ອມກັບເຕັກໂນໂລຊີທີ່ທັນສະໄໝ ແລະ ລ້ຳໜ້າກວ່າຊາດຕາເວັນຕົກໃດໆທັງສິ້ນ. ການທີ່ຣັດເຊຍສາມາດຜະລິດເຄື່ອງບິນປະເພດນີ້ອອກມາໄດ້ໃນປະລິມານທີ່ຫຼາຍນັ້ນ, ມັນເປັນໂຕບົ່ງບອກວ່າຣັດເຊຍນັ້ນມີຄວາມພ້ອມ ແລະ ມີຄວາມສາມາດໃນການໃຊ້ຈ່າຍທາງດ້ານງົບປະມານນັ້ນສູງສົມຄວນ, ທ່ານຜູ້ຊົມ. ດ້ານໜຶ່ງມັນກໍໄດ້ສະແດງໃຫ້ຊາດຕາເວັນຕົກເຫັນວ່າ ສິ່ງທີ່ຊາດຕາເວັນຕົກເຮັດກັບຣັດເຊຍນັ້ນ ບໍ່ວ່າຈະເປັນການຂວ້ຳບາດ, ຂວ້ຳໝໍ້ຂວ້ຳໄຫ ນັບແຕ່ປີ 2014 ເປັນຕົ້ນມານັ້ນ ໃຊ້ບໍ່ໄດ້ຜົນກັບຣັດເຊຍ. ພ້ອມກັນນັ້ນ, ມັນກໍຍັງເປັນສິ່ງເຕືອນໃຈໃຫ້ກັບຣັດເຊຍວ່າ ບໍ່ຄວນໄວ້ໃຈຊາດຢູໂຣບ ຫຼື ຊາດຕາເວັນຕົກຫຼາຍຈົນເກີນໄປ. ດ້ານໜຶ່ງ, ການຜະລິດເຄື່ອງບິນສູ້ຮົບຂອງຣັດເຊຍ ບໍ່ວ່າຈະເປັນ Su-35, Su-57, Su-75 ແລະ Tu-160 ນັ້ນ, ມັນເປັນສັນຍານເຕືອນໄປຍັງຊາດຕາເວັນຕົກທີ່ເປັນປໍລະປັກກັບຣັດເຊຍວ່າ ຣັດເຊຍນັ້ນພ້ອມບວກກັບຊາດຕາເວັນຕົກໄດ້ທຸກເວລາ ຖ້າວ່າຊາດຕາເວັນຕົກເຫຼົ່ານີ້ຕ້ອງການສູ້ຮົບກັບຣັດເຊຍ. ນອກຈາກບັນດາເຄື່ອງບິນສູ້ຮົບ ແລະ ເຄື່ອງບິນຖິ້ມລະເບີດທາງຍຸດທະສາດທີ່ທັນສະໄໝຂອງຣັດເຊຍແລ້ວ, ຣັດເຊຍເອງກໍຍັງມີອາວຸດທີ່ທັນສະໄໝຫຼາຍປະເພດດ້ວຍກັນ, ໂດຍສະເພາະແມ່ນອາວຸດທີ່ມີຄວາມໄວເໜືອສຽງ ເຊັ່ນວ່າ ໂອເຣສນິກ ແລະ ອາວຸດປະເພດອື່ນໆ ເປັນຕົ້ນ. ບັນດາອາວຸດຍຸດໂທປະກອນທາງດ້ານການທະຫານເຫຼົ່ານີ້ ຖືເປັນການຄ້ຳປະກັນຄວາມໝັ້ນຄົງຂອງຣັດເຊຍໄດ້ດີຫຼາຍທີ່ສຸດ, ທ່ານຜູ້ຊົມ. ຍ້ອນອາວຸດເຫຼົ່ານີ້, ບັນດາຊາດຕາເວັນຕົກຈຶ່ງບໍ່ກ້າທີ່ຈະບຸກໂຈມຕີ ຫຼືວ່າຍຶດຄອງປະເທດຣັດເຊຍໄດ້ນັ້ນເອງ, ທ່ານຜູ້ຊົມ. ຄວາມເຂັ້ມແຂງຂອງຣັດເຊຍທີ່ສາມາດຢືນຢັດມາໄດ້ທຸກວັນນີ້ ທ່າມກາງແຮງກົດດັນ ແລະ ມາດຕະການຂວ້ຳບາດຕ່າງໆຈາກຊາດຕາເວັນຕົກນັ້ນ, ຫົວໃຈສຳຄັນຂອງຣັດເຊຍນັ້ນກໍຄື ຄວາມສາມາດເພິ່ງພາຕົນເອງໄດ້ຂອງຣັດເຊຍເກືອບວ່າໃນທຸກໆດ້ານ ແລະ ການມີຜູ້ນຳທີ່ຮັກຊາດ, ມີປະຊາຊົນທີ່ໃຫ້ການສະໜັບສະໜູນຢ່າງເຕັມທີ່ນັ້ນເອງ. ສຳລັບຄວາມສາມາດເພິ່ງພາຕົນເອງໄດ້ຂອງຣັດເຊຍນັ້ນ, ອາດເວົ້າໄດ້ວ່າຣັດເຊຍນັ້ນສາມາດເພິ່ງພາຕົນເອງໄດ້ແບບ 100% ບໍ່ວ່າຈະເປັນທາງດ້ານສະບຽງອາຫານ, ອາວຸດຍຸດໂທປະກອນ, ເຕັກໂນໂລຊີ ແລະ ການເພິ່ງພາຕົນເອງທາງດ້ານອື່ນໆນັ້ນ. ຖືວ່າສິ່ງນີ້ຄືຫົວໃຈສຳຄັນທີ່ເຮັດໃຫ້ຣັດເຊຍມີຄວາມເຂັ້ມແຂງ ແລະ ຢູ່ລອດມາໄດ້ເທົ່າທຸກວັນນີ້. ທ່າມກາງໝູ່ມານ ແລະ ສຳພະເວສີຊາດຕາເວັນຕົກທັງຫຼາຍ ທີ່ຫວັງທຳລາຍ ແລະ ຈ້ອງຈະປຸ້ນສະດົມເອົາຊັບພະຍາກອນທຳມະຊາດຂອງຣັດເຊຍໄປນັ້ນເອງ, ທ່ານຜູ້ຊົມ. ສະບາຍດີ.